ຮໂລ ສະບາຍດີ ມື້ນີ້ມາພົບກັບໂບເນາະ ໂບຈະໃຫ້ທຣິກເນາະ ມື້ນີ້ຈະມີທຣິກກັບຄົນທີ່ກຳລັງຮ້ອງເພງ ແຕ່ວ່າຍັງຫາເອກະລັກເປັນຂອງຕົວເອງຍັງບໍ່ເຈີເນາະ ວ່າມີວິທີໃດແດ່ທີ່ຈະຫາເອກະລັກສຽງຮ້ອງເພງເປັນຂອງຕົວເອງເນາະ ລະເຊິ່ງວ່າບັນຫານີ້ມັນເປັນບັນຫາທີ່ຫຼາຍຄົນເຈີເລີຍເນາະ ແລະກະໂບເອງກະເຄີຍເຈີມາຄືກັນເນາະ ແຕ່ກີ້ເລີ່ມຮ້ອງເພງມີໄອດອລເນາະ ແລະກະເຊື່ອວ່າຫຼາຍໆຄົນກະມີໄອດອລ ຄືສົມມຸດວ່າເລີ່ມຮ້ອງເພງມາ ເຂົາຕ້ອງມັກສິນລະປິນຄົນໃດຄົນໜຶ່ງເປັນພິເສດຢູ່ແລ້ວເນາະ ແມ່ນບໍ່? ໃນເມື່ອວ່າເຮົາມັກ ເຮົາກະໄປຊ້ອມເພງເຂົາເຈົ້າເນາະ ແຕ່ວ່າບັນຫາຄືວ່າເຮົາໄປຊ້ອມເພງແລ້ວ ລະສຽງເຮົາ ເຮົາອາດຈະກັອບໄປອັດຕະໂນມັດ ເພາະວ່າເຮົາຢາກໃຫ້ຄື ໃຫ້ມ່ວນ ຄືກັບແບບຕົ້ນສະບັບເນາະ ລະບາດນີ້ຮ້ອງໄປຮ້ອງໄປ ທີ່ສຸດແລ້ວສຽງເຮົາກະຄືຄົນຄົນນັ້ນ ຫຼືວ່າຄ້າຍໆຄຽງກັນແບບອັດຕະໂນມັດເນາະ ລະກະຈົນມີຄົນທັກວ່າ ໂອ້ ໂບຄືສຽງພີ່ຕູນ ບໍດີ້ສະແລມເວີຍ. ຊີວິດແຄ່ໂດນທຳຮ້າຍ. ເຊິ່ງວ່າມັນບໍ່ແມ່ນສຽງຂ້ອຍແທ້ເລີຍເນາະ ຂ້ອຍບອກເລີຍວ່າມັນບໍ່ແມ່ນສຽງຂ້ອຍແທ້ເລີຍ ເພາະວ່າສຽງຂ້ອຍແທ້ມັນຈະເປັນສຽງອີກແບບໜຶ່ງອີກເນາະ ນີ້ແຫຼະຄືສຽງຂ້ອຍແທ້ ຄືສຽງທີ່ຂ້ອຍເວົ້າຢູ່ໃນກ້ອງຕອນນີ້ແຫຼະ ຄືສຽງຂ້ອຍແທ້ເລີຍເນາະ ລະແຕ່ກີ້ກະແມ່ນຢູ່ເນາະວ່າ ຮ້ອງເປັນສຽງຂອງສິນລະປິນຄົນອື່ນນີ້ ມັນຈະຮູ້ສຶກວ່ານິຍົມຊົມຊອບ ແລ້ວກະຄົນວ່າ ໂອ້ ສຽງຄືເວີຍ ໂອ້ ຄັກເລີຍເນາະ ຄືສົມມຸດວ່າພີ່ຕູນເນາະ ທຳໄມແຄ່ລົມພຽງແຜ່ວເບົາ ຍັງທຳໃຫ້ນັ້ນໜາວ ແຄ່ພຽງແຜ່ນຟ້າທີ່ວ່າງເປົ່າ ຍັງທຳໃຫ້ມີນ້ຳຕາ ຫຍັງປະມານນີ້ ມັນຈະໄດ້ອັດຖະລົດ ໂອ້ ສຽງຄື ປະມານນີ້ເນາະ ແຕ່ວ່າຈາກທີ່ໂບຮ້ອງເພງມາໄດ້ໄລຍະໜຶ່ງເນາະ ແລ້ວກະເລີຍຮູ້ສຶກວ່າມັນບໍ່ແມ່ນເວີຍ ເພາະວ່າສຽງເຮົາແທ້ມັນບໍ່ໄດ້ເປັນແບບນີ້ຢູ່ແລ້ວເນາະ ໂທນສຽງຂອງພີ່ຕູນກັບສຽງຂອງໂບ ມັນຄົນລະໂທນກັນເລີຍເນາະ ກະເລີຍວ່າ ສະນັ້ນເຮົາຈະຕ້ອງວ່າ ໂອເຄ ໄດ້ຫາວິທີຝຶກຊ້ອມສຽງເປັນຂອງຕົວເອງໄດ້ແລ້ວເນາະ ກະເລີຍວ່າ ໂບກະເລີຍວ່າຝຶກຊ້ອມສຽງຂອງຕົວເອງເນາະ ແລ້ວກະມີວິທີຊ້ອມຈັ່ງໃດ ດຽວມື້ນີ້ໂບຈະໃຫ້ທຣິກໃຫ້ເລີຍວ່າ ຊ້ອມແບບນີ້ຈະໄດ້ສຽງເປັນຂອງຕົວເອງ. ໂອເຄ ດຽວເຮົາໄປຊົມວິທີຊ້ອມກັນເລີຍເນາະ ເຊິ່ງວ່າເຮົາຈະເອົາສຽງເວົ້າຂອງເຮົາ ສຽງເວົ້າຂອງເຮົາຕອນນີ້ມາຮ້ອງຖ່າຍທອດເປັນສຽງເພງເນາະ ຖ້າວ່າເຮົາມີຄວາມຄິດແບບນີ້ ເຮົາຈະໄດ້ສຽງທີ່ວ່າ ໂອເຄ ຂ້ອຍຈະເອົາສຽງຂອງຂ້ອຍໄປຖ່າຍທອດເປັນສຽງເພງເນາະ ເຖິງວ່າມ່ວນບໍ່ມ່ວນ ເຮົາກະຝຶກ. ເນາະ ຄ່ອຍໆຝຶກເອົາ ແລ້ວກະໃຊ້ທັກສະເນາະ ຮ້ອງເພງ ເທັກນິກຮ້ອງເພງເຂົ້າໄປເນາະ ນີ້ແຫຼະຄືສຽງເຮົາທີ່ແທ້ຈິງເນາະ ສຽງເຮົາທີ່ແທ້ຈິງມັນຈະສະບາຍໆ ແລ້ວມັນຈະຮູ້ສຶກ ມັນຈະບໍ່ເຂັ້ນຄໍເກີນໄປເນາະ ມັນຈະບໍ່ດັດຫຼາຍເກີນໄປ ມັນຈະບໍ່ຝືນຕົວເອງຫຼາຍເກີນໄປ ມັນຈະອອກຖ່າຍທອດເປັນແບບອາລົມຂອງເຮົາທີ່ແທ້ຈິງເນາະ ມັນຈະອອກແບບໂຟລ ສະບາຍໆ ຮ້ອງແລ້ວຮູ້ສຶກໄດ້ປົດປ່ອຍທີ່ແທ້ຈິງເນາະ. ດຽວໂບຈະຍົກຕົວຢ່າງໃຫ້ເບິ່ງວ່າ ໂອເຄ ສຽງໂບຕົວນີ້ມັນຈະອອກເປັນໂທນໃດ. ໂອເຄ ມາ ດຽວໂບຈະສ້າງປະໂຫຍກເລີຍເດີ. ວັນນັ້ນເຈົ້າໄປກັບໃຜ? ວັນນັ້ນເຈົ້າໄປກັບໃຜ? ຄືສົມມຸດວ່າສຽງຂອງພີ່ຕູນເນາະ ສົມມຸດວ່າໂບຈະລອງກັອບເປັນສຽງຂອງພີ່ຕູນ ມີອາລົມຂອງພີ່ຕູນເບິ່ງ. ວັນນີ້ເຈົ້າໄປກັບໃຜ? ວັນນັ້ນບໍ່? ວັນນັ້ນເຈົ້າໄປກັບໃຜ? ວັນນັ້ນເຈົ້າໄປກັບໃຜ? ປະມານນີ້ ເຫັນບໍ່? ຖ້າວ່າໂບຮ້ອງສຽງຂອງພີ່ຕູນ ມັນຈະອອກເປັນແບບ ໂບກໍຮູ້ສຶກວ່າບໍ່ແມ່ນຕົວກູເລີຍເວີຍ ເຈົ້າບໍ່ແມ່ນຕົວຂ້ອຍເລີຍນະ ຢ່າງວ່ານີ້ ໂອ້ ໂທດໆ ທີ່ວ່າເວົ້າສັບແບບພື້ນບ້ານ. ໂອເຄ ແລ້ວກໍປະມານນີ້ເນາະ. ສະນັ້ນເຮົາຈະໃຫ້ຕົວເອງໄປຝຶກຊ້ອມງ່າຍໆເລີຍວ່າ ເອົາຄຳເວົ້າເຮົານີ້ແຫຼະເນາະ ໄປສ້າງປະໂຫຍກເອງ. ໂອເຄ ດຽວໂບຈະເອົາເພງງ່າຍໆເນາະ ທີ່ວ່າຮ້ອງແບບສະບາຍໆ ແຕ່ວ່າເອົາເປັນສຽງຂອງໂບເອງເນາະ ແລ້ວກະໃຫ້ທຸກຄົນໄດ້ຝຶກຕາມກັນເລີຍເນາະ. ເອົາຮັກບໍ່ກ້າບອກເນາະ ຂອງໄອດອລເນາະ. ເຄີຍມີອາລົມນີ້ບໍ່ ເວລາທີ່ມີໃຜໃນໃຈແລ້ວບໍ່ກ້າບອກ ເພາະຢ້ານຄຳຕອບມັນຈະທຳຮ້າຍໃຈ ເກັບໄວ້ໃນໃຈຕັ້ງນານ ຢາກໃຫ້ຮູ້ວ່າຂ້ອຍນັ້ນມີຮັກໃຫ້ເຈົ້າຄົນດຽວ. ເນຍ ປະມານນີ້ ເຫັນບໍ່? ໂບຈະຮູ້ຈັກໂຟລວ ເພາະໂບຮ້ອງເປັນສຽງຂອງຕົວເອງເນາະ ຈະບໍ່ຄືໃນແຜ່ນເລີຍເນາະ ຈະບໍ່ຄືສຽງອໍຣິຈິນອລ ແຕ່ວ່າເຮົາມີສຽງເປັນຂອງເຮົາເອງ ມັນຈະຮູ້ສຶກໂຟລວ ຈະຮູ້ສຶກປົດປ່ອຍຄວາມຮູ້ສຶກໄດ້ດີກວ່ານະ. ສະນັ້ນເຮົາຈະຈື່ເລີຍວ່າໃຫ້ເອົາສຽງເຮົາເປັນທີ່ຕັ້ງ ຄືເຮົາເວົ້ານີ້ແຫຼະ ຖ້າຕົວເອງເປັນຄົນເວົ້າສຽງແຫຼມ ເຮົາກໍຮ້ອງອອກມາແບບແຫຼມໆກ່ອນເນາະ ແຕ່ວ່າເຮົາສາມາດປັບໄດ້ ໂອ້ ໂອເຄ ໃນເມື່ອວ່າຕົວເອງຮ້ອງແຫຼມຫຼາຍເກີນໄປ ເຮົາກໍລົດລົງມາ ແຕ່ວ່າລົດລົງມາໃນເອກະລັກຂອງເຮົາ ຈະບໍ່ປ່ຽນແປງຈາກສຽງເຮົາຫຼາຍປານໃດເນາະ. ໂອເຄ ນີ້ຄືທຣິກງ່າຍໆເລີຍເນາະ ທີ່ວ່າໃຫ້ຄົນໄປຝຶກຊ້ອມວ່າ ໂອເຄ ເຮົາຈະເລີ່ມໃຊ້ສຽງຂອງເຮົາແລ້ວ. ຢ່າລືມວ່າການຮ້ອງເພງທີ່ແທ້ຈິງກໍຄືວ່າການຮ້ອງເພື່ອປົດປ່ອຍອາລົມຄວາມຮູ້ສຶກຂອງເຮົາອອກມາເນາະ. ສະນັ້ນ ເຮົາຢາກຈະປົດປ່ອຍຄວາມຮູ້ສຶກຂອງເຮົາທີ່ແທ້ຈິງ ເຮົາຈະຕ້ອງເປັນໂຕຂອງເຮົາເອງໃຫ້ຫຼາຍທີ່ສຸດເນາະ ແລະກະຮ້ອງເພງເພື່ອຄວາມສຸກ ບໍ່ແມ່ນຮ້ອງເພງເພື່ອກົດດັນເນາະ. ຢ່າລືມວ່າເພື່ອຄວາມສຸກເດີ. ໂອເຄ ແລ້ວມາເຈີກັນໃນຄລິບໜ້າເນາະ. ສຳລັບຄລິບນີ້ຂໍຝາກໄວ້ສ່ຳນີ້ແລ້ວກັນ ແລ້ວເຈີກັນ ບາຍບາຍ thank you. ເຄີຍມີອາລົມນີ້ບໍ່ ເວລາທີ່ມີໃຜໃນໃຈແລ້ວບໍ່ກ້າບອກ ເພາະຢ້ານຄຳຕອບມັນຈະທຳຮ້າຍໃຈ.